ສະບາຍດີ FC ເນາະ, ມື້ນີ້ເຮົາມາເທສກຸມໃຫ້ລູກຄ້າເນາະ FX Factor ປີ 2026 ຂອງ VSA ຂອງແທ້ Made in USA ເນາະ. ເປັນແລັກຊຸບເປີແວວ ລຳຊຸບເປີເຮວີ ເກັບສຽງກຳແຕັກເນາະ. ໂຕນີ້ຖືວ່າອອກໃໝ່ລ່າສຸດ ໄລຍະຍິງກໍ 50 ແລ້ວກໍ 60 ແລ້ວກໍ 70 ເນາະ, 50 ແລ້ວກໍ 60 70 ແມັດເນາະ. ພາໄປເບິ່ງກຸມ ໂຕນີ້ນ້ຳໜັກເບົາເດ້ ເບົາຫຼາຍເນາະ. ພາໄປເບິ່ງກຸມ 50 ກ່ອນເນາະ ແລ້ວກໍກຸມ 60 70. ໃຜສົນໃຈກໍທັກເຂົ້າມາເນາະ, ທັກເຂົ້າມາສ່ວນໂຕ ເບີຈະຢູ່ໃນໃຕ້ຄລິບເນາະ. 50 ແມັດ. ທາງກໍເອົາເປັນສີສັ້ນໆເນາະ. ຍິງລູກ 5.54 ເນາະ, ນ້ຳໜັກລະ 20 ເກນ. ໂຕນີ້ກຸມ 50 ແມັດເນາະ. ເດ້ ລົດເຮົາຟູ ກຸມ 50 ແມັດ ປະມານນີ້ເນາະ 50 ແມັດ. ເອົາໄປເບິ່ງ 60 ເນາະ 60 ແມັດ. ໄກອີ່ຫຼີເນາະ. ໂອ້ ຍິງສູງພຸ້ນ ກຸມ 60 ແມັດເນາະ. ນີ້ເນາະ ນີ້ ລູກໜຶ່ງໂລດມານີ້ເນາະ. ເບິ່ງກຸມ 70 ແມັດເນາະ. ໃສ ຍິງໄກຫຼາຍເນາະ 70-80 ແມັດ. ໂອ້ ສູງແທ້. ມັນສູງເນາະ ເຮົາຢູ່ໄກເບິ່ງຄືຊິຕ່ຳໆ. ໂອ້ ພຸ້ນ ເຮົາຊິເຮັດໃຫ້ມັນກຽງໆເນາະ. ພຸ້ນ ນີ້ເນາະ 70 ແມັດ ເຈັດແປດນັດ. ມັນສູງເນາະ ພີ່ນ້ອງເນາະ. ເດ້ ຂໍອະນຸຍາດນຳເນາະ. ເຮົາຢູ່ໂລດເບິ່ງ ມັນເປັນສີຕ່ຳໆ ວ່າເຂົ້າມາໄກມັນສູງເນາະ. ປະມານນີ້ 70 ປາຍແມັດເນາະ. ກໍຂໍຂອບອົກຂອບໃຈນຳ FC ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເບິ່ງ ກຸມມັນດີເນາະ ກຸມມັນດີຫຼາຍເນາະ ໄດ້ຖືວ່າໄລຍະໄກໆເນາະ. ໂຕນີ້ຖືວ່າກຸມ 60 ແມັດນີ້ 60 ແມັດນີ້ກໍຖືວ່າສົມຄວນເນາະ. ລົດເຮົາຟູ ກອີ່ຫຼີໃດ໋ເນາະ. ຂໍຂອບອົກຂອບໃຈຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ ກຸ້ມງາມ ຊຸບເປີເຮວີນີ້ເນາະ ຂອບໃຈຫຼາຍໆ.